5 ແມັດ. ໂອ້ໂຕ ໃຫຍ່ແຮງແທ້ນະ. ບໍ່ແມ່ນ ເຮົາຊິຂັ້ນເອົາຕັ້ງແຕ່ເຮົາເອົາອອກມາໜ້ອຍໜຶ່ງ ແມັດໜຶ່ງ ແລ້ວເຮົາຊິຕັ້ງເສັ້ນຂຶ້ນລະຫວ່າງແມັດໜຶ່ງ ເຮົາຊິຕັ້ງວົງກົບຢູ່ຫ່າງຈາກເຮືອນແມັດໜຶ່ງ ແບບວ່າມັນຈະໃຫຍ່ ຕົວຫ້ອງນີ້ມັນກະອັນ 4 ແມັດເນາະ. ເຮືອນຄົວນີ້ໄມ້ເຊີລ່າບໍ່? ແມ່ນ ແມ່ນ ໄມ້ເຊີລ່າຂຶ້ນປະມານແມັດໜຶ່ງ ແລ້ວເຮົາກໍຕີລະແນງໃສ່ເລີຍ. ເອົາ ໄວຢູ່ຊັ້ນເນາະ. ແມ່ນ ດຽວເບົາອີຊິໄລ່ເບິ່ງ ເບິດປະມານຈັກຕັບ ໜຶ່ງ ສອງ ໜຶ່ງ ສອງ. ມີຊ່າງຫຍັງແດ່ເກາະ? ລວມກັນສາມຊ່າງບໍ່? ແມ່ນ ຕ້ອງລຸ້ນ ບາງເທື່ອກໍອາດຈະບໍ່ໄດ້ແສນໜຶ່ງກໍໄດ້ ເພາະວ່າລາວກິນກິໂລ ລາວກິນເຕັມຮ້ອຍກວ່າມື້ ແລ້ວເບົາຫຼີບໍ່ໃຫ້ແສນໜຶ່ງກໍ ເບົາແອນໂທມາເລົ່າຂ້ອຍ ລາວໄດ້ເງິນ ເທົ່າໃດນະ? 500,000 ບໍ່? 500,000. ອັນນີ້ເຈົ້າບໍ່ໄດ້ ເຈົ້າເຫງົາແລ້ວເດ້. ກໍບໍ່ຊິເຫງົາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ ພີ່ນ້ອງເອີຍ. ໂດຍເປີດພາບຂຶ້ນຍາມແລງ ພີ່ນ້ອງ ບ່າວບອດກໍໄດ້ ມື້ນີ້ກໍເນາະ ມີເລື່ອງຊິມາຖາມບ່າວໂອລິ ພີ່ນ້ອງເອີຍ ກໍຄືມີ FC ເພິ່ນຢາກຮູ້ແລ້ວໃນຄອມເມັນເນາະ ວ່ານ້ອງແຕເພິ່ນຊິມາມື້ໃດ ເພິ່ນວ່ານະ. ແຕ່ວ່າທາງເຮົາກໍບໍ່ຮູ້ໃດ໋ ພີ່ນ້ອງເອີຍເນາະ ເພາະວ່າເຮົາກໍບໍ່ຈັກເດ້ ຕ້ອງໄປຖາມບ່າວໂອລິ ເພາະວ່າບ້ານຫຼັງນີ້ກໍມີ FC ເພິ່ນກໍຄອມເມັນມາຫຼາຍຢູ່ເນາະ ຖາມຕ່າງໆນານາ ບ່າວບອດກໍບໍ່ຮູ້ລາຍລະອຽດ ແຕ່ວ່າບ່າວບອດກໍໄປຖ່າຍຄລິບເນາະ ໃນຫັ້ນແຫຼະພີ່ນ້ອງເອີຍເນາະ. ໄປຄຸຍໄປຖາມກັບບ່າວໂອລິກັນເລີຍພີ່ນ້ອງເອີຍ. ຫັ້ນເດ້ ບ່າວໂອລິກໍເພິ່ນຂາຍເຄື່ອງຍາມແລງ ຮ້ານຄ້າເພິ່ນ ຜູ້ຄົນກຳລັງມາຊື້ແລ້ວພີ່ນ້ອງເອີຍ. ບ່າວໂອລິ ອອກມານີ້ແດ່. ເບິ່ງເອົາຂາຕັ້ງກ້ອງກ່ອນພີ່ນ້ອງເອີຍ. ນີ້ເດ້ ຂາຕັ້ງກ້ອງບ່າວໂອລິພ້ອມ ຖ່າຍຄລິບລາວພ້ອມ. ຕະ ເດ້ ປ້າພິມເລາະຂາຍເລກ ຄົນໃນບ້ານນີ້ແຫຼະພີ່ນ້ອງເອີຍເນາະ. ຢ່າ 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 ປ້າພິມບໍ່ເວົ້າກັນ ຍອມອີ່ຫຼີກັບເລກກັບເບີນີ້. ເອົາມານັ່ງ ນັ່ງ ເບົາລິ ຊິມີເລື່ອງຊິຖາມນີ້. ສະບາຍດີພີ່ນ້ອງ. ໂຕ ເປັນຈັ່ງໃດ ເກັບງານລຽບຮ້ອຍແລ້ວບໍ່ບັດນີ້? ແມ່ນ ທາສີຄັນໄດແລ້ວ ລຽບຮ້ອຍແລ້ວ. ຫາແນວມາເຊັດນີ້ກ່ອນ. ຢ່າເຊັດມັນໜາ. ເຊັດແລ້ວ ບໍ່ເຊັດຈະໄດ້. ເຮັດແນວໃດນີ້? ເຊັດ ເຊັດ. ເອົາ ພີ່ນ້ອງເອີຍ ກ່ອນອື່ນສະບາຍດີພີ່ນ້ອງ FC ເບິດສຸຄົນນຳກັນເດີພີ່ນ້ອງເດີ. ບອກອີນາງໄປເອົານ້ຳມາ ນາງນ້ອຍ ມາໄປເອົານ້ຳເລີຍລະ. ໄປແລ້ວພຸ້ນ ເລັວໆໆໆ. ໂທໄປໃສຊະ? ນະ ພີ່ນ້ອງເອີຍ ນະ ໃຫ້ນາງໄປເປີດນ້ຳໃສ່ນະ. ເອົາ ຢ່າມາເປີດອັນນີ້ຂອງນ້ອງພູ ຄືຂ້ອຍເຫັນໃນຄອມເມັນ FC ເພິ່ນຖາມຂ້ອຍ ຖາມເລື່ອງໃດອີກແລ້ວ ວ່າເປັນແນວໃດ ເຮັດເຮືອນເຮັດຊານຄືວ່າລຽບຮ້ອຍແລ້ວ ເພິ່ນວ່ານະ. ຢ່າເອົາມາຊົນນະເຮີ້ຍ ເອົາໄປຫຼິ້ນຢູ່ ຢ່າໃຫ້ນ້ອງ ໄປຫຼິ້ນຢູ່. ຂໍໂທດນຳ FC ລູກມາເປີດອັນນີ້ກະຕຸ້ນໃສ່ພີ່ນ້ອງ. ເພິ່ນວ່າເປັນແນວໃດ ເຮືອນຊານຄືວ່າແລ້ວແລ້ວນະ ແລ້ວເພິ່ນລະຖາມວ່າຊິຂຶ້ນມື້ໃດນະ. ຂຶ້ນເຮືອນບໍ່? ແລ້ວເຮືອນຄົວ. ອໍ ແລ້ວເຮືອນຄົວພຸ້ນລະ. ກໍວ່າແລ້ວເຮືອນຄົວແລ້ວທົ່ວກ່ອນເນາະ. ແມ່ນ ເພາະວ່າເຮືອນຄົວຍັງບໍ່ໄດ້ເຮັດເດ້. ໂອ້ ແລະຖາມຊ່າງເພິ່ນແລ້ວບໍ່ວ່າມື້ໃດເພິ່ນຊິມາເຮັດເຮືອນຄົວ? ເບົາຫຼີໃຫ້ເພິ່ນຢຸດປະມານມື້ໜຶ່ງສອງມື້ນີ້ແຫຼະ ໃຫ້ເພິ່ນຢຸດພັກຜ່ອນ. ໃຫ້ເພິ່ນພັກຜ່ອນບັດນີ້ ມື້ໜຶ່ງສອງມື້ນີ້ນະ ພັກຜ່ອນ ກໍໃຫ້ເພິ່ນພັກຜ່ອນນຳລູກນຳເມຍເພິ່ນ ແລ້ວກໍລຸງຜົວປ້າວອນນະ ລາວວ່າລະຫວ່າງມື້ໜຶ່ງສອງມື້ນີ້ຊິເມືອເຮັດກໍ່ຫ້ອງນ້ຳ ລາວວ່າກໍ່ຫ້ອງນ້ຳໃຫ້ມັນແລ້ວ ລາວວ່ານະ. ຫຼາຍວຽກເດ້ເພິ່ນກໍໄດ້. ເພິ່ນພັກຜ່ອນກ່ອນເນາະ. ບາດນີ້ເຮັດເຮືອນຄົວນີ້ ຊິເອົາສາມຊ່າງເຕັມສະຕິງເລີຍບໍ່? ແມ່ນ. ຫຼືວ່າຈັ່ງໃດ? ແມ່ນ ສາມຊ່າງ ລະສາມຊ່າງນະ ຊິໃຫ້ເພິ່ນນະ 4 ລ້ານ ສາມຊ່າງ. ອໍ. ເບົາອີ່ຫຼີວ່າມັນກໍເໝາະສົມຢູ່ ຕາມເບົາອີ່ຫຼີວ່າ ເປັນຫຍັງຈຶ່ງວ່າເໝາະສົມບໍ່? ເຮັດເຮືອນຄົວນີ້ບໍ່ເກີນອາທິດໜຶ່ງ ບໍ່ຮອດຈ້ະ. ເອີ ມັນກໍທຳມະດາຢູ່ ເຮັດເຮືອນຄົວນີ້ກໍອອກບໍ່ຍາວປານໃດລະຫວາ? ບໍ່ຍາວ ເບົາອີ່ຫຼີວ່າ ໜຶ່ງ ໜຶ່ງ ສອງ ສາມ ສີ່ 5 ແມັດ. ປາດໂທ້ ໃຫຍ່ແຮງແທ້ນະ. ບໍ່ແມ່ນ ເຮົາຊິຂັ້ນເອົາຕັ້ງແຕ່ເຮົາເອົາອອກມາໜ້ອຍໜຶ່ງ ແມັດໜຶ່ງ ແລ້ວເຮົາຊິຕັ້ງເສັ້ນຂຶ້ນລະຫວ່າງແມັດໜຶ່ງ ແລ້ວເຮົາຊິຕັ້ງວົງກົບຢູ່ຫ່າງຈາກເຮືອນແມັດໜຶ່ງ ແບບວ່າມັນຈະໃຫຍ່ ຕົວແຮກມັນກະ ອັນ 4 ແມັດເນາະ. ເຮືອນຄົວນີ້ໄມ້ເຊີລ່າບໍ່? ແມ່ນ ແມ່ນ ໄມ້ເຊີລ່າຂຶ້ນປະມານແມັດໜຶ່ງ ແລ້ວເຮົາກໍຕີລະແນງໃສ່ເລີຍ. ເອົາ ໄວຢູ່ຊັ້ນເນາະ. ແມ່ນ ດຽວເບົາອີ່ຫຼີຊິໄລ່ເບິ່ງ ຊິເບິດປະມານຈັກຕັບ ໜຶ່ງ ສອງ ໜຶ່ງ ສອງ ມີຊ່າງຫຍັງແດ່ເກາະ? ລວມກັນສາມຊ່າງ ຊ່າງຄຳດີ ແລ້ວກໍຊ່າງພານິດ ຊ່າງວຽງ ຊ່າງນິດເນາະ. ແມ່ນ ຊ່າງວຽງນີ້ຮັບໄປເຕັມຕົວແລ້ວບາດນີ້. ແມ່ນ ຮັບເພິ່ນເຕັມຕົວແລ້ວ. ສະຫຼຸບແລ້ວຊ່າງວຽງນີ້ໄດ້ແສນດຽວບໍ່ຮະ ເງິນນະ? ບໍ່ຕ້ອງລຸ້ນກັນ. ຮະ? ເພາະວ່າເຮົາກໍມີເຊີໄພໃຫ້ລາວຢູ່. ມີເຊີໄພແບບໃດຫັ້ນນະ? ລຸ້ນ ຕ້ອງລຸ້ນບໍ່? ແມ່ນ ຕ້ອງລຸ້ນ ບາງເທື່ອກໍອາດຈະບໍ່ໄດ້ແສນໜຶ່ງກໍໄດ້ ເພາະວ່າລາວກິນກິໂລ ລາວກິນເຕັມຮ້ອຍກວ່າມື້ ແລ້ວເບົາອີ່ຫຼີບໍ່ໃຫ້ແສນໜຶ່ງກໍ ບໍ່ ອັນໂທມາເລົ່າຂ້ອຍ ລາວໄດ້ເງິນ ເທົ່າໃດນະ? 500,000 ບໍ່? 500,000 ອັນນີ້ເຈົ້າບໍ່ໄດ້ ເຈົ້າເຫງົາແລ້ວເດ້. ກໍບໍ່ຊິເຫງົາ ຂ້ອຍບໍ່ໄດ້ເຫງົາ ຂ້ອຍກໍດີໃຈນຳລາວຫັ້ນນະ ເພາະວ່າເຈົ້ານະໄດ້ຕູ້ຊັກຜ້າ ແລ້ວກໍບໍ່ໄດ້ແລ້ວເງິນ ຄົນໄດ້ຕູ້ຊັກຜ້າເນາະ. ບໍ່ເປັນຫຍັງ ບ່າວບອດກໍ ຄັນເອົາຕູ້ຊັກຜ້າໄປໃຫ້ບ່າວແອນ ແລ້ວລະເຈົ້າລະເອົາເງິນ 500,000 ນຳລາວ. ບໍ່ແລ້ວ ຕູ້ຊັກຜ້ານີ້ຄິດວ່າສົມຄວນຢູ່. ສົມຄວນໄປໄດ້ລະ ມັນຊັກໄດ້ບໍ່? ມັນຊັກໄດ້ ໄດ້ປະໂຫຍດຫຼາຍ ເມຍຂ້ອຍກໍດີໃຈຫຼາຍ. ບໍ່ເປັນຫຍັງ ເບົາອີ່ຫຼີເອີຍ ຂ້ອຍນະ ເຈົ້າໄດ້ກິນເອັມຮ້ອຍຢູ່ບໍ່? ບໍ່ເອົາກໍໄດ້ຂ້ອຍນະ ເພາະວ່າມັນບໍ່ໄດ້ຢູ່ແລ້ວເດ້. ຂໍພຽງແຕ່ໝູ່ຄູ່ໄດ້ກໍດີໃຈນຳ. ເອົາແລ້ວ ເຮົາກໍໄດ້ຫຼາຍແລ້ວເດ້. ເຮົາໄດ້ຕູ້ຊັກຜ້າແລ້ວ ເຮົາກໍຖືວ່າ ພັດລົມພ້ອມ. ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນແລ້ວນີ້ກໍໄດ້. ຕໍ່ໄປນີ້ຊິເຮັດເຮືອນຄົວ ຂ້ອຍຊິເວົ້າແນວນີ້ ຂ້ອຍອີ່ຕົນແຕ່ຊ່າງວຽງ ຕົວນ້ອຍໜຶ່ງ ຄັນວ່າໄດ້ແສນດຽວນະ. ບໍ່ແລ້ວ ລາວຂອງແນວລາວເອົາເງິນໄປໃຊ້ກ່ອນ ແລ້ວກໍມາປະກວນຢູ່ ບ່າວບອດ. ລາວເອົາເງິນໄປໃຊ້ກ່ອນ ກໍແຮງດີ ຍັງດີຢູ່ ມີງານເຮັດ ແມ່ນບໍ່ມີງານເຮັດ ແຮງບໍ່ຢາກຈ້າງຄົນອັນຊິຂາຍໄປໃຊ້ເນາະ. ແມ່ນ ຂາຍຄວາຍຄືຂ້ອຍບອກຫັ້ນແຫຼ້ວ. ເອົາເງິນໄປໃຊ້ກ່ອນແລ້ວ. ມື້ນີ້ນີ້ທາງຜູ້ຫາເສົານະ ກຳລັງແກ່ເສົາເຂົ້າໄປຄາໄວ້. ເສົາເຮືອນຄົວນະບໍ່? ແມ່ນ ໃຫຍ່ເດ້ ເສົາເຮືອນຄົວກໍວ່າຊິເອົານ້ອຍ ແລ້ວເອົາໃຫຍ່. ໂອ້ ຊ່ຳຢູ່ ຊ່ຳຕົວນະ. ຄັກແຮງແທ້ນະ. ວ່າຊິໄດ້ເສົານ້ອຍໆ. ເອີ ຄັກແລ້ວເສົາໃຫຍ່. ເສົານະ ເສົາໄມ້ແກ່ນນີ້ໄດ້ນະ. ຊ່າງໃນບ້ານ ຄົນໃນບ້ານນະບໍ່? ຊ່າງບ່າວກ້າວ ໝູ່ບ່າວກ້າວຕັດໃຫ້ ຈະໄດ້ເສົາໄມ້ແກ່ນອີກ ບໍ່ມັນຕ້ອງລອກ ເຮົາລະຂັດເລີຍ. ໂອ້ ມັນກໍງ່າຍແຫຼະ. ແຕ່ວ່າມັນຊິອັນນັ້ນກວ່າ ເພາະວ່າມັນຊິສັ້ນກວ່າເນາະ. ແມ່ນໆໆ ໃຫ້ຊ່າງພ້ອມກ່ອນນະ ສະຫຼຸບແລ້ວເນາະ ຈຶ່ງຊິໄປລົງມືເຮັດນະ. ແມ່ນ ຊ່າງພ້ອມ ຄວາມ ສົມມຸດວ່າມາມື້ອື່ນ ເອົາມື້ຮືກໍນຳຊ່າງເລີຍແລ້ວ. ນຳຊ່າງມາຕັ້ງເລີຍ. ສະແດງວ່າຊິບໍ່ໄດ້ຢຸດກິນຫຼິ້ນປີໃໝ່ຫຍັງຕ່າງໆເນາະ ຊ່າງນະ. ບໍ່ຢຸດບໍ່ຢາກ ຢຸດບໍ່ຢິດລະ ພີ່ນ້ອງເອີຍເນາະ. ແລ້ວແຕ່ເພິ່ນເນາະ. ແມ່ນ ແລ້ວກໍທາງເບົາຫຼີກັບບ່າວບອດກໍບໍ່ຢຸດຄືກັນ ບໍ່ຕ້ອງຢຸດຕ້ອງຢິດດອກ. ຂ້ອຍແຮງບໍ່ຢຸດແລ້ວ ນ້ຳມັນແພງແບບນີ້ ຕີນຄິງບາດໜຶ່ງເບິດເປັນຕື້ໂລດ. ທີ່ຍັງບໍ່ຢຸດຢູ່ ບ່າວບອດເນາະ ເວລາວັນປີໃໝ່ ວັນຂຶ້ນປີໃໝ່ແທ້ໆ ກໍຊິໃຫ້ເພິ່ນຢຸດ ຈັກມື້ຈັກສອງບໍ່? ແມ່ນ ປະມານມື້ໜຶ່ງສອງມື້ ເພາະວ່າຢຸດໄປໃຫ້ລູກເຕົ້າເພິ່ນຫົດນ້ຳນະ ເພິ່ນຜູ້ເຖົ້າເດ້. ບໍ່ຈ້ອຍຊວນຢູ່ບໍ່? ໄປຊາແນວນະ ບຸນບ້ານລາວ. ບໍ່ໄດ້ ບ່າວວຽງໄຊກໍບໍ່ຊວນ ພໍ່ແພດກໍບໍ່ຊວນ. ບໍ່ມີຜູ້ຊວນບໍ່? ຊວນ ອ້າຍຄຳໄພຊວນຢູ່ ລາວຫາວ່າ ເມືອໂລດເຮືອນອ້າຍນະ ອ້າຍຫາກບໍ່ໄດ້ຢູ່ ອ້າຍຊິລົງວັດ ວ່າ ບໍ່ຈ້ອຍບໍ່ຊວນ ບໍ່ຊວນ. ຂ້ອຍໂທຫາລາວເດ້ນີ້ ໂທຫາລາວໂລດ. ບໍ່ຈ້ອຍກັບບ່າວວຽງໄຊນີ້ບໍ່ຊວນໃດ ຊວນໄປບຸນເດ້. ບຸນບ້ານເພິ່ນບໍ່? ເພິ່ນຢ້ານເປືອງຊີ້ນນະ. ອີ່ຫຼ້າຢ່າດື້ເດ້ ຢາກກິນເຂົ້າອີກແລ້ວ. ໂທຫາໃຜດຽວນີ້? ຫາບໍ່ຈ້ອຍ. ຂຶ້ນຟ້າຢູ່ນີ້ເລີຍ. ຮ້ອນເດ້. ວ່າຂີ່ລົດເນາະ. ວ່າບໍ່ຮັບເດ້ ບໍ່ຈອຍ. ແນວໃດລາວ? ຮັລໂຫຼ ວ່າຈັ່ງໃດ? ຢູ່ໃສດຽວນີ້? ຢູ່ພີ້ແລ້ວ. ຍັງບໍ່ໄດ້ເມືອນະ? ຖ່າຍຄລິບຢູ່. ຖ່າຍຄລິບບ້ານຕູ້ໂສມບໍ່? ເອີຍ ໂອເຄ ໂອເຄ ຊະນະ ຄັນວ່າຖ່າຍຄລິບນະ. ຍັງ ຂ້ອຍຖ່າຍຄລິບຢູ່ ຂ້ອຍກຳລັງ ບ່າວຈ້ອຍຖ່າຍຄລິບຢູ່. ເບິ່ງ ເອົ້າ ແລ້ວຂີ່ກັບໃຜວະ? ເພິ່ນນອນພຸ້ນບໍ່? ບ່າວຄຳໄພໄດ້ບໍ່? ບໍ່ແລ້ວກະໄດ້ເງິນນະ ບ່າວຄຳໄພ. ໂທຖາມລາວແນວກັນເປັນໃດ? ເອົາ ບໍ່ແມ່ນນະ ຂ້ອຍຮູ້ແລ້ວ ລາວເລົ່າຂ້ອຍແລ້ວ. ໂທເຍາະເຍີ້ຍເຈົ້າບໍ່? ເຍາະເຍີ້ຍຂ້ອຍ. ປາດເຕີ ອ້າງເດ້ ເພິ່ນອ້າງ. ຢ່າລາວແຫຼະ. ດີໃຈນຳລາວ ລາວ ອ້າງ ຄົນມັກຢອກໄດ້ບໍ່? ໂທອ້າງບໍ່? ບໍ່ຮັບ ບໍ່ຮັບ. ບ່າວໄທກໍໄດ້ກັນ 500,000 ບ່າວລີກບໍ່ໄດ້ນັ້ນດອກ. ເຮົາກໍໃຫ້ທຸກຄົນ ໃຫ້ໝູ່ຄູ່ມາທີມງານ ເພິ່ນວ່າໃຫ້ກຳລັງໃຈ ຍອກນ້ຳຊ່ອຍກັນ ບໍ່ແມ່ນມັນບໍ່ເມື່ອຍ ຍອກນ້ຳນະ ຕ່າງໃຫ້ຄ່ານ້ຳມັນເພິ່ນເລີຍເນາະ. ແມ່ນແລ້ວ. ອັນ ໃຫຍ່ເພິ່ນໃຈດີ FC ຫຼືວ່າພີ່ສີເນາະ ຊື່ເພິ່ນນະພີ່ສີ ຄອມເມັນ ເພິ່ນວ່າ ບໍ່ໃຫ້ກະຢ່າເດີບ່າວບອດ. ຮະ? ບໍ່ໃຫ້ບ່າວບອດວ່າ ຄົນເຮັດຫຍັງກະເຮັດຂີ້ຮ້າຍ. ແມ່ນອີ່ຫຼີບໍ່? ບ່າວບອດຄືບໍ່ໄດ້ເຮັດຂີ້ຮ້າຍນະ. ບ່າວບອດຕ້ອງພິຈາລະນາຕົວເອງ ພີ່ສີລາວເວົ້າແລ້ວ. ຄັນອັນນັ້ນ ຄັນສົມມຸດວ່າເນາະ ອັນນີ້ ນ້ອງແຕບໍ່ຢາກມາຢູ່ເຮືອນ ພີ່ສີຊິມາຢູ່. ຮະ? ມີຄົນຈະມາຢູ່ບ້ານນ້ອງແຕ. ວ່າແລ້ວ. ເອົ້າ FC ເພິ່ນຊິມາຢູ່ແທນເພິ່ນເນາະ. ເວົ້າໄປທົ່ວເນາະ. ໂອ້ ເຮືອນງາມພີ່ນ້ອງ ເບິດ 70 ປາຍລ້ານນະພີ່ນ້ອງ. ທຳມະດາຢູ່ ແຕ່ວ່າຄ່າຄອງຊີບມັນຖືວ່າເບິດບໍ່ຫຼາຍກັນຊ່ຳນັ້ນນະ. ສາເຫດທີ່ເບິດຫຼາຍບໍ່ແມ່ນແນວອື່ນ ບໍ່ແມ່ນວ່າຄ່າເຄື່ອງຄ່າຂອງກະດອກກະເດຍ ນ້ຳມັນນະມັນຂຶ້ນສູງ ນ້ຳມັນຂຶ້ນສູງແລ້ວ ຄ່າເຄື່ອງລະມັນຂຶ້ນສູງໄປ ຂຶ້ນສູງແລ້ວບັດຄ່າກິນອີກ ຊ່າງກັບທີມງານອີກ ເບິດມື້ລະ 5-6 ແສນເນາະ. ເບິດໂຕນັ້ນແຫຼະນະ ໂຕນັ້ນນະ ເບິດບໍ່ຕ່ຳກວ່າ 10 ລ້ານບໍ່ ຫຼືວ່າເກືອບ 10 ພຸ້ນລະ. ນ້ຳໃນເນາະ ກິນແຕ່ລະມື້ກວ່າຊິແລ້ວ ໂອ້ ເຕີບໜຶ່ງແຫຼະ. ແລ້ວເຮືອນຕູ້ແກ້ວເດ້ ຊິເຮັດຈັກແມັດ? ປະມານ 4 ຄູນ 6 ຫຼື 5 ຄູນ 6. 4 ຄູນ 6 ກໍຊ່ຳບ້ານນ້ອງແຕ. ນີ້ຊິເຮັດວ່າແບບວ່ານີ້ນະ ສົມມຸດວ່າເຮືອນນີ້ ຕົວເຮືອນແມ່ນບໍ່ນີ້ ຊິມຸງແບບໂມເດີນນະ ຊິມຸງ ສົມມຸດວ່າມຸງເອົາໄປນີ້ ແລ້ວຍ້ອນລົງມານີ້ ຍ້ອນລົງມານີ້ ແລ້ວທາງນີ້ລະເຮົາຊິມຸງເຈີຍລົງ. ເຮັດເຮືອນແບບເຮືອນຂາຍແຕງອ່ອນນີ້ບໍ່? ແມ່ນ ແຕ່ວ່າມຸງໂມເດີນແບບນັ້ນ ແຕ່ວ່າຍ້ອນລົງ ແຕ່ວ່າມັນຊິມີແປ້ນປູ ເຮົາຊິປູທົ່ວເບິດແປ້ນ ແຕ່ວ່າມຸງແບບເຮືອນສາວແຕງອ່ອນ ແລ້ວມຸງຍ້ອນລົງມາແບບເຮືອນ ຄ້າຍໆເຮືອນສາວແຕງອ່ອນເລີຍ. ມັນຊິຄ້າຍຫຍັງກໍອັນດຽວກັນແລ້ວຊັ້ນນະ. ແຕ່ວ່າເຮືອນສາວແຕງອ່ອນເພິ່ນບໍ່ໄດ້ປູເນາະ. ບໍ່ໄດ້ປູຕົວໃດ? ເອົ້າ ຫວ່າງຄອກໄກ່ລາວເດ້ ບໍ່ໄດ້ປູ ຄັນໜຶ່ງ. ກໍຄືວ່າ ຄັກໄດ໋ເຮັດແບບນີ້ ຄັກແລ້ວ ໃນອະນາຄົດລາວບັດອາຍຸຫຼາຍຂຶ້ນຫຼາຍຂຶ້ນເນາະ ເຮັດສູງຍາກແລ້ວ ເຮັດຕ່ຳດີແລ້ວ. ແມັດ ປະມານແມັດໜຶ່ງ ແມັດປາຍນະ ແມັດປາຍ. ຄັກເນາະ ແມັດເນາະ ເພາະວ່າຊ່າງກໍຊິໄດ້ເຮັດງ່າຍ ເພາະວ່າເສົາເຮົາກໍເອົາມາແລ້ວເດ້ ເສົານະ ເສົານ້ອຍ ແລ້ວກໍຊິໃຫ້ ດຽວເກັບງານນ້ອງແຕກ່ອນ ຊິໃຫ້ຊ່າງວຽກໄປຫາຕັດເສົາອີກ. FC ວ່າບໍ່ໃຫ້ຂ້ອຍຈັກກີບບໍ່ ເຮັດງານແບບຂ້ອຍ. ຄົນເຮັດຂີ້ຮ້າຍ ຄືວ່າແນວນັ້ນເນາະ. ເບິ່ງ ຂ້ອຍຊິໂທຖາມບ່າວແອນເດີ ບໍ່ເຈົ້າບໍ່ເຊື່ອ. ຮະ ໂທຖາມລາວຫຍັງນະ? ຖາມວ່າ ບ່າວບອດນີ້ເປັນຕາເອົາເງິນໃຫ້ຢູ່ບໍ່? ບ່າວແອນລາວຮູ້ດີວ່າບ່າວບອດເອົາເງິນໃຫ້ຢູ່ບໍ່. ບໍ່ເວົ້າໄປ FC ໂຕໃດມັນຍາກ ໂຕໃດເຮັດບໍ່ເປັນ ລາວເປັນບໍ່ເຂົ້າບານເຂົ້າຫຍັງ ຂ້ອຍຄຸມຈົນແລ້ວເບິດສີ່ບານ ຂ້ອຍເຮັດຈົນແລ້ວເບິດແລ້ວ ເພິ່ນວ່າບໍ່ເປັນຕາເອົາໃຫ້. ຂ້ອຍນີ້ໄປ ຂີ້ຮ້າຍອີ່ຫຼີ ໄປໃສກໍໂດນ FC ວ່າຂ້ອຍ ສົມຄວນບໍ່? ເວັນນີ້ຂ້ອຍໄປບຸກບ້ານໝໍໂອຍບໍ່? ແມ່ນ. ຮະ? ອັນນີ້ໄດ໋ພີ່ນ້ອງເນາະ ດຽວເບົາລີຊິວ່າຈັ່ງຊີ້ເລີຍ ບ່າວບອດລາວໄປບຸກບ້ານໝໍໂອຍຜູ້ດຽວ ເບົາລີບໍ່ໄດ້ກ່ຽວ. ເວັນນີ້ນະ. ແມ່ນແລ້ວ ເຫັນບໍ່ ແລ້ວ FC ດ່າຂ້ອຍດຽວນີ້ ດ່າຫຍັງນະ? ບໍ່ໄຫວວ່າ ສອງອ້າຍນ້ອງອັນນີ້ວ່າ ເບົາລີ ໂອ້ ຕາຍແລ້ວ ເບົາລີ ແທ້ຈິງແລ້ວ ເບິ່ງ ຂ້ອຍຊິ ບ່າວບອດຜູ້ດຽວເດີ ຂ້ອຍຊິອະທິບາຍ ອ້າຍລາວຜູ້ດຽວ ຮະ. ຂ້ອຍນະ ບໍ່ເຫັນວ່າໂອຍມາຫາກິນນ້ຳກິນໃນ. ຢ່າເປັນຫ່ວງລາວບໍ່? ເອີ ລະຄິດໃສ່ FC ວ່າຂ້ອຍນະຂີ້ຖີ່ ລາວມາຫາກິນນ້ຳກິນຫຍັງກໍຢາກຫວງບໍ່. ແລ້ວລະຂ້ອຍລະວ່າຊິໄປຊວນລາວມາກິນຕົ້ມໝີ່ນຳ ອີ່ຕົນລາວ ວ່າຊິໃຫ້ກິນນ້ຳກິນໃນເຢັນຫັ້ນນະ. ທີ່ຈິງບ່າວບອດນີ້ເປັນຄົນດີຈິງໆ. ຂໍໂທດ FC ເນາະ ບ່າວບອດກໍບໍ່ເຖິງຂັ້ນດີ ກໍທຳມະດາ. ບໍ່ດີນະໃສ ແບບຊິດີມາແຕ່ໃສ? ອ້າວ ແລ້ວ ຮະ ເປັນໄດ້ເບິດແລ້ວ ຫົວງົວນະ ເງິນ ອ້າວ ກົວແລ້ວ. ນີ້ເດ້ພີ່ນ້ອງ ໝູ່ຄູ່ເພິ່ນກາຍມາ ເພິ່ນລະເວົ້າຫຍອກ. ນີ້ພີ່ນ້ອງ ໝູ່ຄູ່ເພິ່ນມາເອີ້ນຫຍອກທັກທາຍ. ອ້າວ ມາເວົ້າຕໍ່ກັນເລີຍພີ່ນ້ອງເອີຍ. ເວົ້າໄປເວົ້າມາແລ້ວ FC ຊິວ່າຂ້ອຍບໍ່ດີອີ່ຫຼີເດ້. ໝົດໄວ້ ໝົດໄວ້ ຊິເວົ້າຕໍ່ນີ້. ເອົາເລີຍ ເອົາເລີຍ. ເປັນຈັ່ງໃດເຈົ້າ ຈັ່ງວ່າເຈົ້າບໍ່ກ່ຽວເລື່ອງໝໍໂອຍ? ບ່າວບອດໄປຜູ້ດຽວເຊົ້ານີ້ ແລ້ວຂ້ອຍເຫັນ FC ຄອມເມັນດ່າຂ້ອຍ ວ່າຂ້ອຍຊິເອົາແຫຼະ ຂ້ອຍຄິດໃນໃຈ ທີ່ນັ້ນໄປດ່າລາວ ບໍ່ນີ້ກໍຄືຖ່າຍເຮືອນນ້ອງແຕ. ບໍ່ໄດ້ຍິນໃດ໋ ສຽງແມວ ຂ້ອຍນີ້ ນັ້ນ ໂອ້ຍ ເລື່ອງຂອງເລື່ອງນະ ທີ່ໄປນະ ກໍຄືຂ້ອຍເວົ້າ ແລ້ວຂ້ອຍອ່ານເຫັນ FC ຄອມເມັນຫຼາຍວ່າຂ້ອຍນະຂີ້ຖີ່. ເອີ ເອົາເມືອເດ້. ແລ້ວລະ ຂ້ອຍລະວ່າຊິໄປນຳພິສູດນ້ຳໃຈນະ ຄວາມໝາຍຂ້ອຍນະ ແລ້ວລະວ່າຂ້ອຍກໍວຸ່ນວາຍອີກບາດນີ້. ຊິຄືດ່າຂ້ອຍ ໂຍ ເຈົ້າກໍໄປນຳກັນເນາະ. ບໍ່ໄດ້ໄປ ຂ້ອຍບໍ່ໄດ້ໄປເດ້ພີ່ນ້ອງເອີຍ ມັນດ່າຂ້ອຍໃດ໋. ນີ້ແຫຼະພີ່ນ້ອງເອີຍ ເລື່ອງຂອງເລື່ອງກໍໄດ້. ເຈົ້າຖ່າຍຄລິບເລື່ອງໃດເດ? ຮະ? ເລື່ອງໃດຖ່າຍຄລິບ? ເລື່ອງ ມື້ໃດຊິເຮັດເຮືອນບໍ່? ແມ່ນ. ເອີ ລາວຈະຫຼັງພຸ້ນລະ ຫຼັງສົງການ. ສາເຫດທີ່ເປັນແນວນັ້ນນະ ເພາະວ່າບອດເປັນຫຍັງ ກໍຄືຢາກໃຫ້ນ້ອງເພິ່ນມາແລ້ວຫັ້ນນະ ນ້ອງມາ ສົມມຸດວ່ານ້ອງແຕມາກັບຜົວເນາະ ລາວມາກໍຢາກໃຫ້ລາວມາຢູ່ເລີຍ. ໂອ້ ສົມມຸດວ່າລາວມາຢູ່ເລີຍ ຕອນເຮົາຍັງເຮັດງານຢູ່ນີ້ ໄດ້ນະ. ເລື່ອງນ້ຳໃນເດ້ ສາວໂອລິ ເຮັດແນວໃດ? ນ້ຳໃນກໍຟັງເບິ່ງກ່ອນ ຕອນນັ້ນນະ ເຮົາບໍ່ທັນໃຫ້ຄຳຕອບໄດ້. ເພາະວ່າຖ້າມີຜູ້ຊິສັກຢູ່ແລ້ວນີ້ ຄວນສັກໄວ້ແຕ່ເນີນໆໄດ໋ ເພາະວ່າໄວ້ໃຫ້ມັນໃສເລີຍຫັ້ນນະ. ເອົາ ຖ້າມີ FC ຜູ້ໃດທີ່ວ່າເພີ່ມເຕີມຢາກສັກນ້ຳ ນ້ຳ ສີຂຸ້ນເນາະ. ເອີ ນ້ຳມັນບໍ່ຂຸ້ນເດ້. ໄປກໍໄດ້. ໝູ່ເພິ່ນເອີ້ນຢູ່. ຖ້າມີຜູ້ຫຼັກຜູ້ໃຫຍ່ສົມທົບເລື່ອງເຈາະນ້ຳ ສົມມຸດວ່າຢາກເຮັດຈຸດປະສົງເຈາະນ້ຳໂດຍສະເພາະ ເພິ່ນຍິນດີເດີພີ່ນ້ອງເດີ. ຊ່ອຍກັນຄົນລະເລັກລະໜ້ອຍບໍ່? ແມ່ນ ໂດຍ ຊ່ອຍກັນຄົນລະເລັກລະໜ້ອຍ ເພາະວ່າທາງແມ່ກັບເອື້ອຍເພິ່ນນີ້ ຍັງເຮັດເຮືອນຄົວຢູ່ ເຮືອນແມ່ຕູ້ແກ້ວຢູ່ ກໍເຮົາກໍຖ້າເບິ່ງ. ເບິດຫຼາຍເຕີບແລ້ວເນາະ. ເພາະວ່າສົມມຸດວ່າສັກນ້ຳນີ້ ເບົາຫຼີຊິເວົ້າວັນນີ້ ສັກໄວ້ຕ້ອງໃຊ້ກັບແມ່ຕູ້ແກ້ວພ້ອມ. ນັ້ນແຫຼະ ຂ້ອຍເວົ້າຢູ່ ຂ້ອຍກໍເວົ້ານຳກັນຢູ່ ເພາະວ່າສັກນີ້ ເພາະວ່າຄູ່ມື້ນີ້ແມ່ຕູ້ແກ້ວກໍບໍ່ມີນ້ຳໃຊ້ຢູ່ແລ້ວນະ. ມັນໃຊ້ບໍ່ໄດ້ເນາະ ໄດ້ຢູ່ລະຄຸນີ້. ໂອ້ຍ ຄູ່ດຽວກໍຂຸ້ນຈົນຊິເປັນອັນອື່ນ. ຂຸ້ນໄດ໋ ຄັນຍອກຄູ່ໜຶ່ງ. ໃຜຊິພາຍອກລະເຫິງເທົ່າໃດ ແຮ່ງປົກກະຕິມັນຕ້ອງໃສ ຈັກມັນຖືກນ້ຳຫຍັງເນາະ ນ້ຳບາດານບໍ່ຢູ່ລາວ? ນ້ຳບາດານຄູ່ອັນ. ນ້ຳບາດານບໍ່ແທ້ ນີ້ຫຍັງ? ຮະ ເຮືອນນ້ອງແຕບໍ່? ງາມບໍ່? ນີ້ແຫຼະພີ່ນ້ອງ ເຮືອນນ້ອງແຕ ໃນນີ້ເນາະ. ເຈົ້າລະໂພດບໍ່? ເອີ ສຳເລັດໄປແລ້ວ ບ້ານນ້ອງແຕບໍ່ເຈົ້າວ່າ? ແມ່ນ. ນ້ອງແຕບໍ່ແຊນະ? ແມ່ນ ຈັກນ້ອງແຕ ຈັກນ້ອງແຕແລ້ວ. ນ້ອງແຕບໍ່ແຊນີ້? ງາມບໍ່? ບໍ່ລີດຖ່າຍງາມເນາະ ຢ່າລີດນະ. ເບິ່ງ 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 ຂ້ອຍຊິສົ່ງເອົານີ້. ເອີ ຊິສົ່ງໃຫ້ນີ້. ບໍ່ແລ້ວ ເຈົ້າຊິບໍ່ສົ່ງຮູບນີ້. ບັນທຶກເອົາ. ບໍ່ແລ້ວ. ບັນທຶກເອົາ ບັນທຶກເອົາ ມັນບໍ່ມີ ມີໃນນີ້. ມີ ມີຈະໄດ້ເຮົາລົງຢູ່ເຄື່ອງ. ເອົາ ພີ່ນ້ອງເອີຍເນາະ ສະຫຼຸບແລ້ວກະຍັງບໍ່ຮູ້ພີ່ນ້ອງເອີຍ ວ່າມື້ໃດກັນເນາະ ຍັງບົ່ງບອກບໍ່ໄດ້ພີ່ນ້ອງເອີຍ ຕ້ອງລໍເບິ່ງລໍຕິດຕາມຕອນຕໍ່ໄປ. ແຕ່ວ່າທາງນ້ອງແຕເພິ່ນກະໂທມາຫຼິ້ນຢູ່ ຈ້ຳໆຢູ່ວ່າ ຢາກເມືອ ຢາກເມືອ ເພິ່ນເຫັນເຮືອນເດ້ ກໍບໍ່ຕິໃຜໄດ໋ ເພາະວ່າເຮືອນນີ້ໃຜກໍຢາກເຫັນກັບຕາຫັ້ນນະ ເພິ່ນດີໃຈນະ ສະຫຼຸບແລ້ວກໍໄດ້ນະ. ແຕ່ວ່າຖ້າມາມັນກໍຄື ເວົ້າລະ ງົບຄ່າໃຊ້ຈ່າຍຫຍັງຕ່າງໆ ມັນກໍຊິເປືອງເພີ່ມຕື່ມ. ບໍ່ມານະດີແລ້ວ ລໍມາຢູ່ເລີຍ ດີສຸດເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວບອດຊິໄດ້ຈົບຄລິບລົງຊະກ່ອນເດີ ບາດນີ້ເນາະ. ຄ່ຳມືດພໍສົມຄວນແລ້ວພີ່ນ້ອງເອີຍ. ຊິໄດ້ຈົບຄລິບພີ່ນ້ອງເອີຍ ມື້ໜ້າຈັ່ງວ່າກັນ ລໍຊົມໃນຄລິບຕໍ່ໄປ. ນີ້ເດ້ເນາະ ລູກບ່າວບອດກັບລູກບ່າວໂອລິກະອັນນັ້ນ ຫຼິ້ນຢູ່ ມັກໄປນຳພໍ່ຄືຫຍັງນີ້ພີ່ນ້ອງເອີຍ ລູກສາວນີ້. ສະບາຍດີເດັກໆ. ສະບາຍດີ ສະບາຍດີ ສະບາຍດີ. ຢາກເລີກກະເອົາມາປຸກແຕກຊິນາ. ອ້າວ ໂອເຄພີ່ນ້ອງເອີຍ.